ຈ້ງການດ່ວນຈາກທາງການລາວ ເຫດນັກທ່ອງທ່ຽວຊາວຕ່າງຊາດເສຍຊີວິດໃນ ສປປ ລາວ ທີ່ແຂວງວຽງຈັນ ເມືອງວັງວຽງ ຈາກການດື່ມເຫຼົ້າທີ່ມີສານປົນເປື້ອນສານເມທານອລ. ໃນບົດລາຍງານດັ່ງກ່າວນີ້ໄດ້ບອກເອົາໄວ້ວ່າ ກົມຕຳຫຼວດກວດຄົນເຂົ້າອອກເມືອງ ຂໍຖືເປັນກຽດຮຽນລາຍງານມາຍັງທ່ານໃຫ້ຊາບວ່າ ໃນຄ່ຳວັນທີ 13 ພະຈິກ 2024 ທີ່ຜ່ານມາ ທີ່ແຂວງວຽງຈັນ ໄດ້ມີການເສຍຊີວິດຂອງຄົນຕ່າງປະເທດ ເຊື້ອຊາດເດນມາກ, ສັນຊາດເດນມາກ ຈຳນວນສອງສົບ, ຍິງສອງສົບ ແລະ ເຊື້ອຊາດອາເມລິກາ, ສັນຊາດອາເມລິກາ ຈຳນວນໜຶ່ງສົບ. ລາຍລະອຽດກໍມີດັ່ງນີ້. ຜູ້ເສຍຊີວິດລາຍທີໜຶ່ງ ຍິງສາວຊາວເດນມາກ ອາຍຸ 20 ປີ. ຜູ້ເສຍຊີວິດລາຍທີສອງ ຍິງສາວຊາວເດນມາກ ອາຍຸ 21 ປີ. ພວກກ່ຽວທັງສອງໄດ້ເດີນທາງເຂົ້າມາທີ່ ສປປ ລາວ ໃນຄ່ຳວັນທີ 7 ພະຈິກ 2024 ໂດຍຜ່ານດ່ານສາກົນນ້ຳພາວ. ພວກກ່ຽວເດີນທາງໄປທ່ອງທ່ຽວທີ່ເມືອງວັງວຽງ ແຂວງວຽງຈັນ, ໄປພັກຢູ່ເຮືອນພັກນານາແບັກແພັກເກີ ຕັ້ງຢູ່ບ້ານວຽງແກ້ວ ເມືອງວັງວຽງ ແຂວງວຽງຈັນ, ຊຶ່ງທ້າວ ເຄື່ອງວັນຫວນ ເຊື້ອຊາດ ແລະ ສັນຊາດຫວຽດນາມ ໄດ້ເຊົ່າເຮືອນພັກດັ່ງກ່າວກັບຄົນລາວ. ເວົ້າງ່າຍໆເລີຍກໍຄືເຮືອນພັກດັ່ງກ່າວນີ້ແມ່ນຄົນລາວປ່ອຍໃຫ້ຊາວຫວຽດນາມທີ່ມີຊື່ວ່າ ເຄື່ອງວັນຫວນ ສັນຊາດຫວຽດນາມ ເປັນຜູ້ເຮັດກິດຈະການ ກໍຄືເຊົ່າເຮັດກິດຈະການຕໍ່ຈາກຄົນລາວ. ໃນວັນທີ 12 ພະຈິກ 2024 ຜູ້ກ່ຽວກໍຄືຍິງສາວຊາວເດນມາກທີ່ເສຍຊີວິດທັງສອງ ແມ່ນໄດ້ອອກໄປທ່ຽວຫຼິ້ນຕາມບາພາຍໃນຕົວເມືອງວັງວຽງ, ດື່ມເຫຼົ້າດື່ມເບຍ ແລະ ໄດ້ພາກັນກັບມາທີ່ບ້ານພັກປະມານ 12 ໂມງກາງຄືນ. ຈົນມາຮອດວັນທີ 13 ພະຈິກ 2024 ພວກກ່ຽວໄດ້ນອນຢູ່ໃນຫ້ອງພັກ ບໍ່ໄດ້ອອກໄປທ່ຽວ. ມາຮອດເວລາປະມານ 16 ໂມງ ໄດ້ມີພະນັກງານເຮືອນພັກໄປກວດເບິ່ງ ແມ່ນໄດ້ເຫັນຜູ້ກ່ຽວທັງສອງ ກໍຄືຜູ້ເສຍຊີວິດທັງສອງ ນອນໝົດສະຕິຢູ່ທີ່ພື້ນຫ້ອງນອນ, ຈຶ່ງໄດ້ນຳຕົວພວກກ່ຽວໄປໂຮງໝໍເມືອງວັງວຽງ. ໃນເວລາດັ່ງກ່າວ ພວກກ່ຽວແມ່ນຢູ່ໃນອາການໂຄມ່າ ບໍ່ຮູ້ສຶກຕົວ ແລະ ໄດ້ໃຊ້ເຄື່ອງຫາຍໃຈຊ່ວຍ. ຈາກອາການຂອງພວກກ່ຽວເຫັນວ່າສາຫັດ, ເຊິ່ງແພດບໍ່ສາມາດປິ່ນປົວໄດ້. ໃນເວລາຕໍ່ມາ ກໍຄືໃນເວລາ 20 ໂມງ ຈຶ່ງໄດ້ນຳສົ່ງພວກກ່ຽວມາໂຮງໝໍ 103 ນະຄອນຫຼວງວຽງຈັນ. ມາຮອດເວລາ 3 ໂມງ 30 ນາທີກາງຄືນ ພວກກ່ຽວແມ່ນໄດ້ເສຍຊີວິດ, ເຊິ່ງແພດໄດ້ບົ່ງມະຕິພະຍາດວ່າຫົວໃຈລົ້ມເຫຼວກະທັນຫັນ. ເຊິ່ງທາງຄອບຄົວຂອງຜູ້ກ່ຽວທັງສອງ ກໍຄືຍິງສາວຊາວເດນມາກທັງສອງລາຍທີ່ເສຍຊີວິດນັ້ນ, ທາງຄອບຄົວຈະນຳສົບກັບໄປຊັນນະສູດຢູ່ທີ່ປະເທດເດນມາກ. ແລະ ຕໍ່ມາກໍຄືກໍລະນີຂອງທ້າວ ເຈມ ລຸຍ ຮັດສັນ ເຊື້ອຊາດ ສັນຊາດອາເມລິກາ. ຜູ້ກ່ຽວໄດ້ເດີນທາງມາ ສປປ ລາວ ໃນຄ່ຳວັນທີ 23 ກໍລະກົດ 2024 ເຊິ່ງຜູ້ກ່ຽວແມ່ນໄດ້ໄປທ່ອງທ່ຽວຢູ່ທີ່ເມືອງວັງວຽງ ແຂວງວຽງຈັນ. ໃນວັນທີ 20 ຕຸລາ 2024 ຜູ້ກ່ຽວໄດ້ໄປພັກຢູ່ເຮືອນພັກນານາແບັກແພັກເກີເຊັ່ນດຽວກັນ ຢູ່ທີ່ຫ້ອງເບີ 205. ເຊິ່ງໂດຍສ່ວນຕົວແລ້ວ ຜູ້ກ່ຽວແມ່ນມັກດື່ມເຫຼົ້າດື່ມເບຍ ມື້ລະສອງຫາສາມແກ້ວ. ມາຮອດວັນທີ 13 ພະຈິກ 2024 ເວລາປະມານ 21 ໂມງ 10 ນາທີ, ພະນັກງານປະຈຳຢູ່ເຮືອນພັກຊື່ທ້າວ ກາລັນ ໄວຊິງ ເຊື້ອຊາດ ສັນຊາດອິນເດຍ ສັງເກດເຫັນວ່າຜູ້ກ່ຽວບໍ່ອອກຈາກຫ້ອງພັກໝົດມື້, ຈຶ່ງໄດ້ໄປເຄາະປະຕູຫ້ອງ ແຕ່ບໍ່ມີການຕອບຮັບ, ຈຶ່ງໄດ້ເອົາກະແຈສຳຮອງມາເປີດປະຕູເບິ່ງ, ຈຶ່ງເຫັນຜູ້ກ່ຽວນອນຢູ່ເທິງຕຽງ, ແຕ່ບໍ່ຮູ້ວ່າຜູ້ກ່ຽວເສຍຊີວິດແລ້ວຫຼືບໍ່, ຈຶ່ງໄດ້ໂທໄປຫາທ້າວ ເດືອງ ວັນຫວນ ເພື່ອຮັບຮູ້ ແລະ ໃຫ້ມາກວດການຳ. ຈາກນັ້ນເຈົ້າຂອງເຮືອນພັກ ແລະ ພະນັກງານເຮືອນພັກຈຳນວນເຈັດຄົນ ໄດ້ພາກັນເຄື່ອນຍ້າຍສົບຂອງຜູ້ກ່ຽວໄປໄວ້ຢູ່ທີ່ໂຮງໝໍເມືອງວັງວຽງ. ຫຼັງຈາກນັ້ນກໍໄດ້ແຈ້ງຕໍ່ເຈົ້າໜ້າທີ່ຕຳຫຼວດຄຸ້ມຄອງການທ່ອງທ່ຽວປະຈຳເມືອງວັງວຽງ. ເຈົ້າໜ້າທີ່ຈຶ່ງໄດ້ໄປກວດກາສະຖານທີ່ຕົວຈິງ. ຜ່ານການຊັນນະສູດ ແລະ ສະຖານທີ່ເກີດເຫດ ເຫັນວ່າຊາກສົບແມ່ນມີການປ່ຽນແປງບາງສ່ວນ, ຍ້ອນເຈົ້າຂອງເຮືອນພັກໄດ້ເຄື່ອນຍ້າຍຊາກສົບອອກຈາກຫ້ອງເກີດເຫດ. ຢູ່ພາຍໃນຫ້ອງພັກຜູ້ກ່ຽວແມ່ນມີເບຍແກ້ວສີ່ແກ້ວທີ່ດື່ມໝົດແລ້ວ ແລະ ເຫຼົ້າໂວດກາດື່ມແລ້ວສອງແກ້ວ ແລະ ຍັງດື່ມບໍ່ໝົດຈຳນວນໜຶ່ງແກ້ວ. ຮ່ອງຮອຍນອກຈາກຊາກສົບແມ່ນບໍ່ມີບາດແຜ ຫຼື ບວມຊ້ຳ, ສ່ວນຮ່ອງຮອຍທາງໃນສົບນັ້ນແມ່ນບໍ່ໄດ້ຜ່າຕັດຊັນນະສູດ. ການເສຍຊີວິດຂອງຜູ້ກ່ຽວໃນຄັ້ງນີ້ ແພດປະຈຳໂຮງໝໍເມືອງວັງວຽງ ແມ່ນບໍ່ຮູ້ສາເຫດ, ເນື່ອງຈາກຜູ້ກ່ຽວເສຍຊີວິດກ່ອນມາຮອດໂຮງໝໍ. ປັດຈຸບັນຊາກສົບຂອງຜູ້ກ່ຽວແມ່ນເກັບໄວ້ຢູ່ມູນລະນິທິຈີນນະຄອນຫຼວງວຽງຈັນ. ປັດຈຸບັນຕາມການອອກຂ່າວຂອງຕ່າງປະເທດ ຊ່ອງ Nine News ຊ່ອງຂ່າວປະເທດອອສເຕຣເລຍ ແມ່ນເຫັນວ່າຍັງມີນັກທ່ອງທ່ຽວຄົນຕ່າງປະເທດປະມານ 12 ຄົນ ແມ່ນໄດ້ເຂົ້າໂຮງໝໍ, ເຊິ່ງໃນນັ້ນມີຄົນເຊື້ອຊາດສັນຊາດອອສເຕຣເລຍຈຳນວນສອງຄົນ ທີ່ໄດ້ພັກຢູ່ເຮືອນພັກດັ່ງກ່າວ ກໍມີອາການໂຄມ່າເຊັ່ນດຽວກັນ, ເຊິ່ງປັດຈຸບັນພວກກ່ຽວແມ່ນໄດ້ໄປປິ່ນປົວຢູ່ທີ່ໂຮງໝໍປະເທດໄທ, ເຊິ່ງໃນຂໍ້ມູນໄດ້ລະບຸເພີ່ມວ່າ ເຄື່ອງດື່ມຢູ່ເຮືອນພັກນານາແບັກແພັກເກີ ແມ່ນໄດ້ມີສານປົນເປື້ອນເມທານໍ ເຊິ່ງມີຄວາມເປັນພິດສູງກັບເຄື່ອງດື່ມເຫຼົ້າເບຍໃຫ້ກັບນັກທ່ອງທ່ຽວດື່ມ. ສ່ວນພາກການແກ້ໄຂນັ້ນ, ຊາກສົບຂອງຜູ້ເສຍຊີວິດ ແມ່ນທາງເຈົ້າໜ້າທີ່ກົມນິຕິວິທະຍາໄດ້ເກັບຮັກສາຊາກສົບຂອງພວກກ່ຽວໄວ້ຢູ່ທີ່ມູນນິທິຈີນ, ລໍຖ້າໃຫ້ທາງຍາດພີ່ນ້ອງຂອງພວກກ່ຽວມາພົວພັນ ເພື່ອນຳໄປເຮັດພິທີທາງສາສະໜາ. ດັ່ງນັ້ນຈຶ່ງຂໍຖືເປັນກຽດຮຽນລາຍງານມາຍັງທ່ານເພື່ອຊາບ ແລະ ເປັນຂໍ້ມູນຕາມເຫັນສົມຄວນດ້ວຍ.